ໂດຍພີ່ນ້ອງ ມີແຕ່ຊິພາກັນໄປເອົາຜັກກາດຈາດກ່ອນພີ່ນ້ອງ ກັບແມ່ຈ້ອຍຢູ່ຫຼັກ 8 ພຸ້ນແຫຼະ. ທາງເຂົ້າມະຫາວິທະຍາໄລຫຼັງໃໝ່ ບໍ່ໄດ້ມັດຈ້ອງໃສ່ມັນເນາະ ມັນຊິບໍ່ໄຫຼບໍ່? ແນວມັນບໍ່ໄດ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ເປີດພາບມາບັດນີ້ກໍມາທາງຕູບສາວສາພີ່ນ້ອງ ບັນຍາກາດຕອນສາຍໆແລ້ວພີ່ນ້ອງ. ພໍດີມື້ນີ້ທາງບ່າວເກັ່ງເພິ່ນກໍຂຶ້ນເອົາສັງກະສີແຜ່ນໂຕທີ່ມັນເຫຼືອແຫຼະ ຂຶ້ນໄປຫຼົບໂຕເທິງ ໂຕທີ່ວ່າເງີບກະເທີບໂຕນັ້ນ ຢ້ານຝົນຟ້າ. ທຳອິດວ່າຊິບໍ່ຫຼົບພີ່ນ້ອງ ເພາະວ່າສ້າງສັງກະສີມາໄວ້ ມັນພໍດີກັນກັບອັນເຮັດບານປະຕູ ກໍເລີຍວ່າສັງກະສີກະເທີນບໍ່ໄດ້ສັ່ງມາເລີຍ ກໍເລີຍວ່າບໍ່ໄດ້ຫຼົບ. ບັດນີ້ພໍດີບ່າວພາມີເພິ່ນສັ່ງເອົາສັງກະສີໂຕເປັນສີຫັ້ນ ມາເຮັດບານປະຕູມື້ວານນີ້ ແຜ່ນໂຕນັ້ນກໍເລີຍເຫຼືອ ກໍເລີຍເອົາຂຶ້ນໄປຫຼົບທາງເທິງ ບໍ່ໃຫ້ຝົນຟ້າເຂົ້າ. ທຳອິດເພິ່ນກໍວ່າ ເຈົ້າຂອງເພິ່ນວ່າຈົ່ງໄວ້ກ່ອນກໍໄດ້ ແລ້ວຈັ່ງເຮັດນຳຫຼັງ ວ່າຍາມຝົນຈັ່ງເຮັດກໍໄດ້ ປະວ່າໃຫ້ລົມພັດເຂົ້າ ກໍເລີຍວ່າກະເທີນແລ້ວພາກັນຫຼົບເລີຍທາງເທິງພີ່ນ້ອງ ແອ້ມໃສ່ເລີຍ ບໍ່ໃຫ້ຝົນຟ້າເຂົ້າ ເພາະວ່າຕູບເຮົາມັນກໍມີຊ່ອງລົມຫຼາຍຢູ່ ທາງຫຼັງແດ່ ທາງອັນພື້ນແປ້ນແດ່ພີ່ນ້ອງ. ມີແຕ່ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ ກໍມີແຕ່ຊິກຽມພາກັນຕໍ່ກະເທີບອອກທາງຂ້າງແດ່. ມື້ນີ້ເຮັດເຮືອນຄົວເຮືອນຫຍັງໃຫ້ລາວພີ່ນ້ອງ. ໂອ້ ພາກັນນັ່ງເຕັມຢູ່ຕູບພຸ້ນ ຫຼາຍພີ່ນ້ອງ. ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. 15 ຊອບ. ບ່າວເກັ່ງກັບຜົວສາວສາເພິ່ນກຳລັງຂຶ້ນເທິງຫຼັງຄາ ປິດມ້ຽນພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນ ເພິ່ນກໍຢ້ານຝົນຟ້າເຂົ້າ. ທຳອິດວ່າຊິບໍ່ໄດ້ປິດ ເພິ່ນວ່າເອົາໄວ້ຊະກ່ອນ ບັດຍາມຝົນຈັ່ງປິດ ກໍເລີຍປິດໄວ້ເລີຍຊະພີ່ນ້ອງເອີຍ. ປິດໄວ້ໃຫ້ມັນແລ້ວເລີຍຊະ ເພາະວ່າອາກາດມັນກໍເຂົ້າທັງພື້ນ ທັງແປ້ນໄມ້ນີ້ ທັງຂ້າງເບື້ອງນັ້ນນີ້. ຊອບເທົ່າໃດ? ຊອບໜຶ່ງ 40 ພັນ. ບໍ່ຫຼຸດບໍ່? ເພິ່ນມາຊື້ຖ່ານ ລູກຄ້າຖ່ານມາຊື້ຖ່ານ. ຫຼັງຈາກເພິ່ນມຸງເພິ່ນແອ້ມແລ້ວແຫຼະພີ່ນ້ອງ ຜູ້ຫຼົບແລ້ວ ແລ້ວຝົນກໍຊິບໍ່ພະເຂົ້າແລ້ວພີ່ນ້ອງ. ບາດນີ້ທາງໃນມັນກໍບໍ່ໄດ້ມືດເດ້ພີ່ນ້ອງ ແຕ່ວ່າເປັນນຳກ້ອງຫັ້ນແຫຼະ ເຂົ້າໄປທາງໃນກໍແຈ້ງກາງໆຄືກັນພີ່ນ້ອງ. ມື້ນີ້ກໍມາກໜ້າຫຼາຍຕາ ມານັ່ງຫຼິ້ນນັ່ງລົມກັນ ຄຽມພຸ້ນແຫຼະ ຖ້າຜັກກາດຈາດນີ້ ອັນຊິເຮັດເຮືອນຄົວອອກໄປທາງນັ້ນພີ່ນ້ອງ. ຜູ້ມາພໍ້ກັນກັບແມ່ຈ້ອຍກໍມາໄດ້ພີ່ນ້ອງມື້ນີ້. ແຕ່ໃຜກໍວ່າຄືບໍ່ເຫັນແມ່ຈ້ອຍ ໄປທາງໃດນໍ ຄືວ່າ ເປັນໄຂ້. ໂດຍ ເປັນໄຂ້ແລ້ວບໍ່ໄດ້ມາ. ໂດຍ ມາແຕ່ໄຂ່ ເກັບໝາກກອກໄປສົ່ງລູກ. ສຸກຫຼາຍແລ້ວບໍ່ໝາກກອກຊ່ວງນີ້ນະ? ສຸກຫຼາຍແລ້ວ. ໝາກກະທັນເດ້ຊະ? ໝາກກະທັນສຸກ ໝາກກະທັນຫວານເດ້ຊະ ໄດ້ຂາຍຢູ່ບໍ່? ສຸກແລ້ວ ໝາກກອກກໍສຸກ. ໂດຍພີ່ນ້ອງ ແມ່ຈ້ອຍເພິ່ນເປັນໄຂ້ ຄັນຊັ້ນເພິ່ນກໍມາແຫຼະພີ່ນ້ອງເອີຍ. ແຕ່ລະງານນະເພິ່ນບໍ່ເຄີຍພາດດອກພີ່ນ້ອງ ກໍໄປຊ່ອຍກັນຄູ່ງານຫັ້ນແຫຼະ ແຕ່ວ່າເທື່ອນີ້ເພິ່ນເປັນໄຂ້. ໂດຍ ສະບາຍນີ້ເປັນ ສະບາຍດີເດີ. ສາທຸ ມາເຮັດວຽກຊ່ອຍກັນຄູ່ມື້. ໄປເອົາຟືນ ໄປເອົາຟືນອີກແລ້ວບໍ່ເຈົ້ານະ? ລວມເບິດໄດ້ຈັກສອບເກາະ ເທົ່ານັ້ນນະ? ມັນໄດ້ 30 ຂວັນແລງວານນີ້ກັບເຊົ້ານີ້. ປ້າ ແຕ່ກ່ອນເດ້ ແຕ່ກ່ອນກໍໄດ້ 50 ປາຍ. ປ້າ 50 60 70 80 ເຕົາໃຫຍ່ເນາະ. 80 ປາຍພຸ້ນແຫຼະເນາະ. ແຕ່ເພິ່ນຊິເຮັງເນາະ. ເຮັງໃດ. ນີ້ແຫຼະພີ່ນ້ອງ ເຮືອນໃໝ່ ໃສ່ບານປະຕູແລ້ວໄດ້ພີ່ນ້ອງ ແຕ່ວ່າເພິ່ນພັບເຂົ້າທາງໃນພຸ້ນ ປະຕູໃຫຍ່. ປະມານຢູ່ 10 ປາຍແຫຼະ ຄັນຊິບໍ່ຮອດ 20 ກໍໄດ້. ມີແຕ່ເພິ່ນກໍຊິແອ້ມເນາະ ວ່າເຂົາມີແອ້ມບໍ່ທາງນີ້ນະ? ແອ້ມທາງນັ້ນພີ່ນ້ອງ. ມັນບໍ່ມີໝ່ອງ ແອ້ມຫວ່າງນີ້ ເພາະບໍ່ໃຫ້ລົມພັດເນາະ. ແອ້ມຢ້ານລົມ ມື້ລົມແຮງ ພັດພໍໄດ້ນັ່ງກິນຂ້າວບັງລົມແດ່. ນີ້ເດ້ພີ່ນ້ອງ ທາງນີ້ຊິຕໍ່ເຮືອນຄົວພີ່ນ້ອງ ພັນກົກໄມ້ອອກຊະກ່ອນ. ໂອ້ ສະບາຍດີເດີພໍ່ອ້າຍກັນຍາເດີ. ເພິ່ນຕັດຕໍເປືອຍອອກລະພຸ້ນພີ່ນ້ອງ ເອົາໄປຖິ້ມພຸ້ນ ແລ້ວກໍຕຽມ ເພິ່ນຕັດຫຼັກມາ ຕຽມຕໍ່ເຮືອນຄົວອອກມານີ້ ພໍໄດ້ໄວ້ເຄື່ອງ ໄວ້ໝໍ້ ໄວ້ແຫກ ໄວ້ຖ້ວຍ ໄວ້ບ່ວງ. ໂອ້ ທາງນ້ອງຊາຍກຳລັງຍ່າງມາທາງນັ້ນ ເພິ່ນຂຶ້ນຫຼັງຄາແຕ່ເຊົ້າ ຜູ້ໃສ່ແລ້ວເລີຍ. ຫຼາຍຄູ່ຫຼາຍຄົນກໍວ່າຢ້ານຝົນພະ ພີ່ນ້ອງເອີຍ ກໍເລີຍແອ້ມເລີຍຊະ. ທຳອິດເພິ່ນວ່າຊິຈົ່ງໄວ້ ປ້ອງໄວ້ ພໍໄດ້ອາກາດເຂົ້າ ແຕ່ກະມັນກະມີອາກາດເຂົ້າຢູ່ດອກພີ່ນ້ອງ ເພາະວ່າປ່ອງມັນກະຫຼາຍຢູ່ ເພາະມັນເປັນຜ້າກະຈາດ ພໍດີພີ່ນ້ອງເອີຍ. ຢ້ານໜາວພີ່ນ້ອງ ຊ່ວງນີ້ລົມໜາວ. ໂອ້ຍ ບໍ່ໄດ້ຢ້ານເຮົາ. ຕຽງກໍຊິປະມານນີ້ແຫຼະພີ່ນ້ອງເດ້ ຂຶ້ນໂຕນີ້ ແລ້ວກໍຕໍ່ໃສ່ໂຕນັ້ນ ແລ້ວກໍຂຶ້ນພັກນັ້ນເລີຍພີ່ນ້ອງເອີຍ. ກໍສຽງລົດເຂົ້າມາ ໂອ້ຍ ທາງບ່າວເກັ່ງ ສະບາຍດີເດີ. ເພິ່ນຂຶ້ນຫຼັງຄາແຕ່ເຊົ້າພຸ້ນພີ່ນ້ອງ ແລ້ວແລ້ວ ແອ້ມຫຼັງຄາກໍໄດ້. ຢູ່ທາງນ້ອງໄຜ່ ມານຳກັນຄືເກົ່າພີ່ນ້ອງເອີຍ. ມີແຕ່ຊິມາຕຽມຕໍ່ເຮືອນຄົວທາງນີ້ກັບແອ້ມຜ້າກະຈາກ ຍັງຖ້າໄປເອົາຜ້າກະຈາກກ່ອນພີ່ນ້ອງເອີຍ ເພາະວ່າຢ້ານໄດ້ເອົາລົດຊາເລັ້ງໄປເອົາຫັ້ນແຫຼະພີ່ນ້ອງ. ຈ້າງເພິ່ນມັນກະແພງ ແລ້ວກະມັນເປັນລົດໃຫຍ່ ລົດຮຸນໄດ ນ້ຳມັນມັນກະແພງພີ່ນ້ອງເອີຍ ເທື່ອລະ 300,000 300,000 ກະເລີຍວ່າເອົາຊາເລັ້ງໄປ ລາງເທື່ອກະຊາເລັ້ງແມ່ຈ່ອຍໄປພີ່ນ້ອງເອີຍ. ງາມໆ ຕູບນີ້ ເປັນໂລ່ງແບບນີ້ກະພໍໄດ້ນັ່ງພີ່ນ້ອງ ແຕ່ວ່າຄັນບໍ່ຂັງກະແດດກະສ່ອງແດ່ຍາມແລງ. ຂັງມາແຕ່ສະເພາະຕຽງໂຕນັ້ນແຫຼະພີ່ນ້ອງ ກັບທາງຫຼັງໄປທາງນັ້ນ. ໂອ້ ເອື້ອຍນ້ອຍກໍມາຄືກັນພີ່ນ້ອງ ຄົນນ້ອຍນີ້ພາແຕ່ແມ່ ຈູງແຕ່ແມ່. ສະບາຍດີເດີເອື້ອຍນ້ອຍເດີ. ສະບາຍດີ. ມາຄູ່ມື້ຫັ້ນແຫຼະ ລາວກໍໄດ້ພີ່ນ້ອງ ຍາກລູກກໍມາ ບໍ່ໄດ້ເຫັນກັນນີ້. ສະບາຍດີລະ ສະບາຍດີດູ ສະບາຍດີລະ ກຸ້ງນ້ອຍ ເຈົ້າຜູ້ໄທນ້ອຍ ພີ່ນ້ອງເອີຍ ລູກເພິ່ນນະ ຕາແພງຄືຫຍັງນີ້ ໂອ້ ບໍ່ໄດ້ໄຫ້ ບໍ່ໄດ້ຮ້ອງ ຍິ້ມຢູ່ ມີແຕ່ກຸ້ງ ກຸ້ງນ້ອຍນີ້ມາຢູ່ນຳແມ່ ມີແຕ່ອ້າຍເພິ່ນເມືອພີ່ນ້ອງເອີຍ. ໂດຍພີ່ນ້ອງ ມີແຕ່ຊິພາກັນໄປເອົາຜ້າກະຈາດກ່ອນພີ່ນ້ອງ ກັບແມ່ຈ່ອຍຢູ່ຫຼັກ 8 ພຸ້ນແຫຼະ. ຜ້າກະຈາດສາມແຜ່ນ ກໍເລີຍວ່າໃຫ້ແມ່ຈ່ອຍພາຊາເລັ້ງໄປເອົາພີ່ນ້ອງເອີຍ. ແມ່ຈ່ອຍເປັນຜູ້ຂັບພີ່ນ້ອງເອີຍ. ໂຊເຟີເຮົາພີ່ນ້ອງເອີຍ ແມ່ຈ່ອຍ ທາງເຂົ້າ ມຂ ໃໝ່. ທາງເຂົ້າມະຫາວິທະຍາໄລຫຼັງໃໝ່. ອອກມາແຕ່ເຕົາຖ່ານກໍໂຕນຂຶ້ນໃສ່ທາງໃຫຍ່ເລີຍ ແລ້ວກໍມາພີ້. ລົມແດ່ເນາະ ລົມເນາະ ມື້ນີ້ເນາະ. ໄປຕະຫຼາດຫຼັກ 8 ພຸ້ນແຫຼະພີ່ນ້ອງເອີຍ. ໄປສຸດແລ້ວສາຍໄຟນີ້ກະແນມເຫັນຫັ້ນກະ ອອກແຕ່ທາງຖະໜົນໃຫຍ່ ຖະໜົນຫຼັກເລີຍ ທາງຂຶ້ນເມືອວຽງຈັນພຸ້ນແຫຼະພີ່ນ້ອງ ໄປເຊໂນ ໄປວຽງຈັນ ຂຶ້ນໄປເລື້ອຍໆ. ທາງໃຫຍ່ແລ້ວບາດນີ້. ລົດຍັງຫຼາຍຢູ່. ມາຮອດຕະຫຼາດຫຼັກ 8 ແລ້ວບາດນີ້. ແຕ່ເຕົາຖ່ານມາກໍປະມານ 3 ຫຼັກເນາະ 3 ກິໂລ ຮອດຕະຫຼາດຫຼັກ 8. ໂດຍພີ່ນ້ອງ ຮອດແລ້ວຕະຫຼາດຫຼັກ 8 ໂຊເຟີພຸ້ນ ແມ່ຈ່ອຍ ແມ່ຈ່ອຍພາເລັ່ງຢ່າງດຽວພີ່ນ້ອງເອີຍ. ມາຊື້ຜັກກະຈາດໄປຕໍ່ກະເທີບ ຮືອນຄົວສາວສາ ແອ້ມໃນຕູບລາວຫັ້ນແຫຼະພີ່ນ້ອງ ແອ້ມກະໂຕຕູບເພິ່ນ ມັນກໍອອກມາຫັ້ນແຫຼະ. ໂຕເກາະກະຖືບແມ່ນເພິ່ນຊິເອົາສັງກະສີໃນຕູບເກົ່າ ບ່າວພາມີແອ້ມ ເພາະວ່າຖ້າເອົາອັນນີ້ແອ້ມຢ້ານໄຟຖືກ ແລະຢ້ານມັນໄໝ້. ສາມແຜ່ນພີ່ນ້ອງເອີຍ ສາມແຜ່ນ. ແມ່ຈ້ອຍເປັນໂຊເຟີຂັບລົດ ຖ້າໃຫ້ເພິ່ນກໍ່ໃຫ້ກ່ອນພີ່ນ້ອງບາດນີ້. ເພິ່ນກໍ່ເຂົ້າໃຫ້ພີ່ນ້ອງເອີຍ ເພາະວ່າສະເຫຼັ້ງມັນກະນ້ອຍນີ້ ກໍ່ເອົາ ມັນຈັ່ງລົມລົດ ຈັ່ງລົມສະເຫຼັ້ງ. ມັນສາມແຜ່ນເນາະ ມັນຢາກກໍ່ຍາກນີ້ ມັນແຂງ. ແລ້ວກະແຕະ ແລ້ວກະສັງກະສີແດ່ພີ່ນ້ອງເອີຍ ສັງກະສີອີກສາມແຜ່ນ ໄປມຸງຕື່ມໃສ່ກັນກັບໂຕຢູ່ພຸ້ນນຳ ເອົາຂຶ້ນລໍ້ຫັ້ນແຫຼະ. ຊື້ຜ້າກະຈາກກັບສັງກະສີແດ່ພີ່ນ້ອງ ແລ້ວກະເຫຼັກຕະປູແດ່ ເຊືອກແດ່ ເມືອກັບແມ່ຈ້ອຍຂີ່ແນວໃດເນາະ. ໃສ່ນີ້ແຫຼະ ຍັງແຕ່ສັງກະສີ ຫາເພິ່ນເອົາມາຂຶ້ນລໍ້ໃຫ້ກ່ອນ. ໂດຍພີ່ນ້ອງ ເອົາຂຶ້ນລໍ້ແລ້ວແຫຼະ ສັງກະສີນຳແດ່. ໄປແມ່ຈ້ອຍຂຶ້ນບາດນີ້ເຮົາ. ບໍ່ໄດ້ມັດຈ່ອງໃສ່ມັນເນາະ ມັນຊິບໍ່ໄຫຼບໍ່? ອັນລວດໆ ອັນໜຶ່ງເຊືອກ ມັດຈ່ອງໄວ້ອີກກ່ອນບາດໜຶ່ງ ຈ່ອງໃສ່ລໍ້ເລີຍ ຢ້ານມັນໄຫຼ. ມັດຈ່ອງໄວ້ກ່ອນພີ່ນ້ອງເອີຍ ຢ້ານມັນໄຫຼ. ມັດໃສ່ຮາວເຫຼັກລໍ້ສະເຫຼັ້ງເລີຍ. ໃຫ້ແມ່ຈ້ອຍລາວຂັບລົດເກັ່ງນີ້ພີ່ນ້ອງເອີຍ. ລາວເພິ່ນເຂົ້າມາສົ່ງໄອດ້າໂຮງຮຽນແຕ່ກີ້ ໂຮງຮຽນໄອດ້າກໍແຖວນີ້ແຫຼະແຕ່ກີ້ ແຕ່ປີກາຍນີ້ ແຕ່ປີນີ້ຍ້າຍກັບເມືອຮຽນຢູ່ພະທາດອິງຮັງ ບ້ານທາດອິງຮັງແລ້ວ ບໍ່ໄດ້ມາພີ້. ຍ້າຍເມືອຮຽນຢູ່ພະທາດອິງຮັງ ລົດກໍບໍ່ຫຼາຍແບບນີ້ພີ່ນ້ອງເອີຍ ທາງແດງ. ໄປບາດນີ້ ເຮົາກໍຊິຊ້ອນທາງພີ້ແຫຼະພີ່ນ້ອງເອີຍ ຊ້ອນກັນທາງນີ້ ບໍ່ໄຫຼດອກ ຢູ່ຢູ່ດອກ. ຄະແນນເຊືອກ ເຊືອກລວດຢ່າຂາດ ດີດມາໃສ່ຊ່ອງ. ໄປ ບໍ່ຂັບໄວ ຢ້ານມັນຕ້ານລົມກະ. ຊ້ອນກັນທາງຫຼັງເມືອກັບພີ່ນ້ອງບາດນີ້. ໜ້ອຍ ອາດຊິເມືອບໍ່ຕິດ ໄປຂັບແຮງເດີ ຢ້ານຕູ້ລົມແຮງ ລົມແດ່ມື້ນີ້. ເດີນທາງກ່ອນພີ່ນ້ອງບາດນີ້. ແຕ່ຕະຫຼາດຫຼັກ 8 ເມືອກໍປະມານ 3 ຫຼັກພຸ້ນແຫຼະພີ່ນ້ອງ ຮອດເຕົາຖ່ານ. ຕອນນີ້ຢູ່ຫຼັກ 8 ອອກໄປຈັກໜ້ອຍກໍຮອດຫຼັກທີ 9 ກິໂລແມັດທີ 9 ເປັນຫຼັກ 9 ເປັນຫຼັກໜຶ່ງ. ອງ ນິຄົມ ໂຮງຈັກໂຮງງານຢູ່ຫຼັກ 9 ເຂົ້າໄປທາງໃນມີແຕ່ໂຮງຈັກໂຮງງານ ນາຍທຶນຫຼາຍປະເທດມາລົງ ບ່ອນເຂົາເອີ້ນເກສາເຮັດວຽກກໍຢູ່ນີ້ແຫຼະພີ່ນ້ອງ. ແຕ່ກ່ອນສາວແດງນ້ອຍກໍເຄີຍເຮັດວຽກຢູ່ໃນນີ້ຄືກັນ ແຕ່ໄດ້ລູກແລ້ວບໍ່ມີຜູ້ເອົາໃຫ້ ກໍເລີຍວ່າບໍ່ໄດ້ໄປ. ກໍບໍ່ໄກຈາກທາງເຂົ້າ ມຂ ໃໝ່ ຈາກເຕົາຖ່ານອອກມາກໍບໍ່ໄດ້ໄກພີ່ນ້ອງ ປະມານຫຼັກປາຍ 2 ຫຼັກ 2 ກິໂລພີ່ນ້ອງ ດຽວກໍບໍ່ຮອດຊ້ຳ. ໄປຮອດດຽວສຸດເຫັນຫັ້ນກໍທາງເຂົ້າ ມຂ ໃໝ່. ທາງເຂົ້າ ມຂ ໃໝ່ພີ່ນ້ອງ ທາງເຂົ້າ ມຂ ໃໝ່ ແລ້ວກໍໄປເຕົາຖ່ານແລ້ວບັດນີ້. ໄປນີ້ບໍ່ໄກປານໃດກໍຮອດເຕົາຖ່ານພີ່ນ້ອງ ກາຍເຮືອນແມ່ຈ້ອຍເຂົ້າໄປ. ພໍ່ກໍຢູ່ພຸ້ນແຫຼະ ມັນຮອດພຸ້ນແຫຼະພີ່ນ້ອງ. ບັດນີ້ຖ່າຍບັນຍາກາດແຄມທາງໃຫ້ເບິ່ງບັດນີ້. ຮອດແລ້ວ ຮອດແລ້ວພີ່ນ້ອງເອີຍ ຮອດແລ້ວ ຮອດແລ້ວ ວ້າຍ ຮອດແລ້ວພີ່ນ້ອງ ບັດນີ້ ແນ່ນອນເນາະ ແນ່ນອນ ແນ່ນອນ ຮອດແລ້ວພີ່ນ້ອງ. ໂອ້ ແມ່ຈ້ອຍເປັນໂຊເຟີພີ່ນ້ອງເອີຍ ຮອດແລ້ວ ຮອດແລ້ວ. ລົງເດີບາດນີ້ ແຮງຢ້ານມັນ ຢ້ານເຫຼັກກັນລວດດີດຢູ່ ພີ້ໃດ ມັດທັງພີ້ ເບິ່ງກ່ອນເດີ. ໂອ້ ເປັນຄົນອອກໄປເລີຍ ແມ່ນ 9 ບໍ່ 9 ຟຸດບໍ່ຈັກ. ໂອ້ ມາຮອດແລ້ວພີ່ນ້ອງ ມີແຕ່ຖ້າຕອນເພິ່ນເຮັດວຽກເຮັດງານຕໍ່ໄປ ກໍອອກທາງນັ້ນພີ່ນ້ອງເອີຍ. ໂອ້ ເພິ່ນຕອກຫຼັກໄວ້ ເພິ່ນພັນກົກໄມ້ອອກໄວ້ຮຽບຮ້ອຍແລ້ວພີ່ນ້ອງເອີຍ. ຕັດໄມ້ອອກຮຽບຮ້ອຍ ຕໍ່ໄມ້ກໍມີແຕ່ເພິ່ນຊິຈູດເອົາ ມັນຍັງໜ້ອຍໜຶ່ງພີ່ນ້ອງເອີຍ. ພີ້ ເພິ່ນຕັ້ງຫຼັກໄວ້ໜຶ່ງເຊືອກ ເຄິ່ງເຊືອກໄວ້ ຕໍ່ອອກມາອີກກໍຊິກວ້າງອອກຕື່ມ. ແລ້ວກະຈາດໂຕນີ້ກໍຊິແອ້ມໃສ່ຫັ້ນພີ່ນ້ອງ ແຜ່ນໜຶ່ງ ຂ້າງນີ້ແຜ່ນໜຶ່ງ ຕອກໃຫ້ມັນຄົງແຕ່ລະບ່ອນ ພໍບໍ່ໃຫ້ລົມພັດພີ່ນ້ອງເອີຍ. ເພາະວ່າໄດ້ມື້ໃດມັນລົມກໍລົມແຮງເລີຍ ລົມຈົນບໍ່ມີບ່ອນບັງບ່ອນຂັງ ອີ່ຫຼີກໍບໍ່ໄດ້ພີ່ນ້ອງເອີຍ. ວ່າຊ່ວງນີ້ຍາມໜາວຍາມລົມ ຂັງ ແຕ່ວ່າຈົ່ງທາງນີ້ພີ້ແຫຼະພີ່ນ້ອງ ຈົ່ງຕໍ່ອອກມາໃສ່ເຮືອນຄົວເລີຍພີ່ນ້ອງເອີຍ. ທາງເຮືອນສາວສາກໍໄດ້ ພາກັນມາແຕ່ຊື້ກັບແມ່ຈ້ອຍຫຼັກ 8 ພຸ້ນແຫຼະ. ວ່າຈ້າງເພິ່ນມັນກໍກະເທີນ ແລ້ວກໍເພິ່ນກໍເອົາແພງຄ່ານ້ຳມູກນ້ຳມັນເພິ່ນພີ່ນ້ອງເອີຍ. ຈ້າງລົດໃຫຍ່ຂຶ້ນໄປກໍໄດ້ ເທື່ອລະ 300,000 300,000 300,000 ກີບພຸ້ນແຫຼະພີ່ນ້ອງ. ກໍເລີຍວ່າແມ່ຈ້ອຍເພິ່ນມີຊາເລັ້ງຢູ່ ເລີຍຫາເພິ່ນພາໄປ. ເພິ່ນກໍຊິເອົາລົງ ແກ່ເຊືອກກ່ອນ. ແກ່ເຊືອກກ່ອນ. ກຶ່ງລົງເລີຍບັດນີ້. ຕຶ້ມ ແລ້ວແຕ່ເພິ່ນກໍ່ໃຫ້ ກໍເລີຍເອົາມາງ່າຍນີ້. ປະໄວ້ນີ້ແລ້ວບັດນີ້. ໂດຍ ເອົາ ພີ່ນ້ອງ ສຳລັບຄລິບນີ້ ສາວແດງນ້ອຍກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ພາກັນເລີ່ມເຮັດວຽກເຮັດງານຕໍ່ໄປກ່ອນພີ່ນ້ອງ. ແອ້ມຜັກກະຈາດ ແລ້ວກໍຕໍ່ເຮືອນຄົວໃຫ້ລາວມື້ນີ້ພີ່ນ້ອງເອີຍ. ທາງເທິງບ່າວເກັ່ງເພິ່ນກໍຂຶ້ນໃສ່ສັງກະສີອັດໄວ້ແລ້ວທາງເທິງນະພີ່ນ້ອງ ກັນວ່າຢ້ານຝົນສາດເຂົ້າຫັ້ນແຫຼະພີ່ນ້ອງ. ພໍດີສັງກະສີມັນກະເພິ່ນຊື້ມາຕື່ມວານນີ້ ທຳອິດວ່າຊິເອົາໂຕຂາວໆ ໂຕທາງເທິງນັ້ນລົງມາໃສ່ເຮັດ ໄລ່ໃສ່ໄວ້ເຮັດບານປະຕູພີ່ນ້ອງ. ແຕ່ວ່າພໍດີບ່າວພາມີເພິ່ນຊື້ຕ່າງຫາກ ເອົາສັງກະສີໂຕສີຂຽວນີ້ມັນຈັ່ງແຂງແດ່ ກໍເລີຍວ່າມາເຮັດບານປະຕູ. ໂຕນີ້ກໍໄດ້ຂຶ້ນໄປອັດຊ່ອງລົມທາງເທິງຫັ້ນ ອັດເງີບທາງເທິງຫັ້ນ ເພາະຝົນບໍ່ພະເຂົ້າ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ມາໃຫ້ກຳລັງໃຈເດີ. ຂໍໃຫ້ພໍ່ແມ່ພີ່ນ້ອງເບິດສຸຄົນ ຈົ່ງມີສຸຂະພາບແຂງແຮງ ຢູ່ດີມີແຮງເບິດທຸກທ່ານ. ສຳລັບຄລິບນີ້ຂໍລາໄປແລ້ວເດີພີ່ນ້ອງເດີ.